ຕອນນີ້ຂ້ອຍຢູ່ຖ້ຳສັງທອງ ເມືອງວັງວຽງ ແຂວງວຽງຈັນ. ມີຄົນມາຂຽນໃສ່ຕາມຝານີ້ກໍຈຳນວນຫຼາຍຄືກັນ. ບໍ່ຮູ້ວ່າເປັນນັກທ່ອງທ່ຽວ ຫຼືວ່າໃຜທີ່ມາແລ້ວເຂົາເຈົ້າຂຽນໃສ່ນີ້. ບໍ່ຮູ້ວ່າຂຽນເພື່ອຫຍັງ ມີຄວາມໝາຍແນວໃດ ບໍ່ຮູ້. ຖ້າວ່າປ່ຽນໜັງສືພວກນີ້ນະ ເປັນໜັງສືບູຮານ ເປັນແບບຮ່ອງຮອຍທາງປະຫວັດສາດນະ ຂ້ອຍຄິດວ່າມັນຊິເປັນຫຍັງທີ່ສວຍງາມກວ່ານີ້ຫຼາຍ. ບ່ອນນີ້ຈະເປັນຫ້ອງໂຖທີ່ໃຫຍ່ທີ່ສຸດຂອງຖ້ຳສັງທອງ ຈະເປັນປະມານນີ້ ໂຄດໃຫຍ່. ບໍລິເວນນີ້ຈະເປັນບໍລິເວນທີ່ງາມທີ່ສຸດຂອງຖ້ຳເລີຍ. ແຕ່ລະບ່ອນແຕ່ລະຈຸດນີ້ຈະລຽນໄປດ້ວຍຫີນຍ້ອຍຕ່າງໆ ທີ່ຢູ່ໃນບັນດາຖ້ຳສັງທອງນີ້. ຫີນແຕ່ລະກ້ອນ ຫີນແຕ່ລະອັນທີ່ເປັນຫີນຍ້ອຍນີ້ ຈະເປັນລັກສະນະແບບນີ້ ໃຫຍ່ໆແບບນີ້ ແລ້ວກະເປັນຄ້າຍໆຄືກັບເສົາ ຄືກັບວ່າກຳລັງຄ້ຳຖ້ຳໂຕນີ້ຢູ່ ເຮັດໜ້າທີ່ຄ້າຍໆຄືກັນກັບເສົາເລີຍ. ຈະເປັນລັກສະນະແບບນີ້. ຫີນແຕ່ລະອັນໂຄດງາມເລີຍ ເປັນຫີນທີ່ຜ່ານການເວລາຫຼາຍຮ້ອຍປີ. ແລະບໍລິເວນນີ້ຈະມີນ້ຳຈຳນວນໜ້ອຍໜຶ່ງດອກ ບໍ່ຫຼາຍ ຈະເປັນນ້ຳທີ່ຍ້ອຍລົງມາຈາກຫີນນີ້ ແລ້ວກະເຮັດໃຫ້ພື້ນຄ່ອນຂ້າງປຽກຊຸ່ມໜ້ອຍໜຶ່ງ ແຕ່ກະບໍ່ໄດ້ສ້າງບັນຫາຫຍັງໃຫ້ກັບການຍ່າງຊົມ. ບ່ອນໃດທີ່ມັນແບບເປັນທາງລົງຍາກໆໜ້ອຍໜຶ່ງ ເຂົາເຈົ້າກໍຊິເຮັດແບບເປັນພັກຂັ້ນໄດແບບນີ້ໃຫ້ເຮົາຍ່າງລົງມາ. ຫີນແຕ່ລະກ້ອນຈະເປັນປະມານນີ້ ຢູ່ໃນຖ້ຳ ມີຂະໜາດໃຫຍ່ ແລ້ວກະສວຍງາມ. ເຮົາສັງເກດໄດ້ເລີຍວ່າຜ່ານການເວລາມາຫຼາຍຮ້ອຍປີເລີຍແຫຼະ ກວ່າຊິອອກມາເປັນຫີນລັກສະນະແບບນີ້. ທຸກບ່ອນນີ້ແມ່ນເຮົາສາມາດຍ່າງໄປໄດ້ເບິດເລີຍ. ເກືອບວ່າທຸກຈຸດຢູ່ໃນບໍລິເວນຖ້ຳນີ້ແມ່ນເຂົາເຈົ້າເປີດໄຟໃຫ້ແບບໝົດທຸກຈຸດເລີຍ. ຢູ່ນີ້ແມ່ນມັນຊິເປັນແບບເປັນພັກເປັນພັກລົງມາ ຄ້າຍໆແບບເປັນບ່ອນຂັງຂອງນ້ຳເກົ່າ ແລ້ວມັນແຫ້ງລົງ ແບບຄ້າຍໆແບບນັ້ນເລີຍ. ແລະລັກສະນະຂອງບັນດາເປັນພັກຄ້າຍໆແບບຂັ້ນໄດ ມັນຊິເປັນຄົດຄ້ຽວລ້ຽວ ຄ້າຍໆແບບຮ່າງກາຍຂອງງູທີ່ມັນຄົດຄ້ຽວລ້ຽວໄປລ້ຽວມານະ. ຖ້າວ່າເອົາເລື່ອງຄວາມເຊື່ອມາໃສ່ນີ້ກະຊິໜີບໍ່ພົ້ນກ່ຽວກັບເລື່ອງຂອງພະຍານາກ. ນີ້ເຫັນບໍ່? ລັກສະນະຈະເປັນຄົດຄ້ຽວລ້ຽວໄປແບບນີ້ເລີຍ ຄ້າຍໆແບບລັກສະນະຂອງໂຕງູ. ແລ້ວກະຊິມີເປັນຫຼຸມເປັນບໍ່ແບບຄ້າຍໆ ມັນເປັນຮ່ອງຮອຍຂອງການມີນ້ຳໃນສະໄໝກ່ອນ. ກໍຖືວ່າເປັນຫຍັງທີ່ໜ້າສົນໃຈຫຼາຍສຳລັບຖ້ຳບ່ອນນີ້. ຕອນນີ້ຄິດວ່າໜ້າຈະມາຮອດຈຸດສິ້ນສຸດຂອງຖ້ຳແລ້ວ ເພາະວ່າເປີດແລ້ວ ສຸດ. ໂຕນີ້ຈະເປັນສ່ວນທີ່ເລິກທີ່ສຸດຂອງຖ້ຳສັງທອງ ຈະເປັນປະມານນີ້. ຢູ່ບ່ອນນີ້ນີ້ຄ່ອນຂ້າງແປກຫູແປກຕາ ແລ້ວກະຄ່ອນຂ້າງເປັນທີ່ສົນໃຈເລີຍ. ມັນຈະໂຄ້ງໄປແບບນີ້ ຄ້າຍໆແບບໂຄ້ງອ້ອມເສົາອີ່ຫຍັງຈັກຢ່າງ. ນີ້ເຫັນບໍ່? ມັນຈະເປັນຫີນຍ້ອຍແບບນີ້. ເປັນຖ້ຳທີ່ສວຍງາມທີ່ສຸດເລີຍ. ແນະນຳເລີຍເດີ ມາທ່ຽວຖ້ຳທຳມະຊາດແບບນີ້ແມ່ນແນະນຳຖ້ຳສັງທອງເລີຍ. ການເຂົ້າມາຖ້ຳສັງທອງນີ້ແມ່ນໄດ້ເສຍຄ່າບໍລິການ 40 ພັນ. 40 ພັນນີ້ເຈົ້າສາມາດເຂົ້າໄດ້ສອງຖ້ຳ ຄືຖ້ຳສັງທອງ ແລ້ວກະຖ້ຳຫອຍສັງ. ຫຼັງຈາກທີ່ຂ້ອຍອອກຈາກຖ້ຳສັງທອງນີ້ ຂ້ອຍຈະໄປເຂົ້າຖ້ຳຫອຍສັງຕໍ່ ມັນຈະຢູ່ຕິດກັນນີ້ແຫຼະ.